ສະບາຍດີທຸກຄົນເນາະ, ນີ້ຄືບັນຍາກາດງານບຸນປະເພນີບັນດາເຜົ່າເນາະ ປະຈຳປີ 2026 ເນາະ ຢູ່ທີ່ເມືອງໄຊ ແຂວງອຸດົມໄຊ. ງານນີ້ເພິ່ນກະເລີ່ມຈັດຂຶ້ນຕັ້ງແຕ່ວັນທີ 15 ຫາວັນທີ 19 ເດືອນ 1 2026 ຊຶ່ງວ່າມື້ນີ້ຈະເປັນມື້ວັນທີ 17 ເນາະ ຈະເປັນມື້ທີ່ວ່າເພິ່ນຈະເປີດງານຢ່າງເປັນທາງການນະ ຈະມີນາງງາມນະ ບັນດາເຜົ່ານະ ຕອນນີ້ກໍຈະເປັນນາງງາມເຜົ່າກຶມມຸນີ້ ແລ້ວກໍມີຫຼາກຫຼາຍຊົນເຜົ່າເນາະ ໃນງານເປີດໃນມື້ນີ້ເນາະ. ນີ້ນະ ເພິ່ນກໍມາເຕົ້າໂຮມກັນຢູ່ຈຸດນີ້ນະ. ນີ້ນະ ງາມໆເລີຍ ນີ້ນະ ຊຸດງາມໆນະ ນີ້ນະ ນີ້ນະ ງາມເລີຍນະ ນີ້ ສາວກຶມມຸປີ 2025 ແມ່ນບໍ່? ນີ້ນະ ປີ 2025 ເນາະ. ນີ້ນະ ສຸດຍອດເລີຍນະນີ້ ງາມທັງນັ້ນເນາະ ງາມໆເນາະ. ນີ້ມີຫຼາຍຊົນເຜົ່າເນາະ ນີ້ນະ ງາມ ສະບາຍດີ ນີ້ນະ. ອ້າວ ອັນນີ້ສາວຊົນເຜົ່າໄຕລື ສາວຊົນເຜົ່າໄຕລືເນາະ ນີ້ເນາະ. ຖືວ່າຢູ່ທີ່ອຸດົມໄຊນີ້ເນາະ ກໍຈະມີຫຼາກຫຼາຍຊົນເຜົ່າເນາະ. ນີ້ ສ່ວນວ່າໃນງານມື້ນີ້ເນາະ ກໍຈະເປັນງານປະເພນີບັນດາເຜົ່າເນາະ ທີ່ເວົ້າໄປກ່ອນໜ້ານີ້ເດີ. ນີ້ ໂອ້ ສາວງາມໆເນາະ ງາມໆເລີຍເນາະ. ນີ້ເນາະ ຄືວ່າຕອນນີ້ເນາະ ກໍຈະມີຜູ້ໃຫຍ່ເພິ່ນເນາະ ຜູ້ໃຫຍ່ເພິ່ນ ເພິ່ນຈະເດີນຂະບວນ ເດີນຂະບວນໄປເປີດງານໃນມື້ນີ້ເນາະ. ນີ້ນະ ວ້າວ ນີ້ຊົນເຜົ່າມົ້ງເນາະ ນີ້ ສຸດຍອດເລີຍ ນີ້ນະ. ໂອເຄ ໄດ້ ໄດ້. ວ້າວ ນີ້ບັນຍາກາດນະ ງານຄຶກຄື້ນ. ວ້າວ ນີ້ນະ ປະທານໃນງານນີ້ນະ ເພິ່ນກໍຈະພາໄປເປີດພິທີຢ່າງເປັນທາງການເນາະ. ນີ້ຄືເອກະລັກນະ ຄວາມສະຫງ່າງາມ ແລ້ວກໍເປັນປະເພນີເນາະ ອັນງົດງາມຂອງເມືອງໄຊ ແຂວງອຸດົມໄຊເນາະ. ກໍຈະມີພີ່ນ້ອງເນາະ ຫຼາກຫຼາຍຊົນເຜົ່າເນາະ ອາໄສຢູ່ຮ່ວມກັນ ສາມັກຄີ ແລະ ຮັກແພງກັນເນາະ. ສຸດຍອດເລີຍ. ບໍ່ວ່າຈະເປັນຊາດໃດເຜົ່າໃດເນາະ ກໍຮັກແພງກັນໄດ້ເນາະ. ວ້າວ ສຸດຍອດເລີຍ. ຄືວ່າງານນີ້ເພິ່ນກໍຈະຈັດຂຶ້ນທຸກໆປີເລີຍເນາະ ທຸກໆປີເລີຍ ງານນີ້ນະ. ນີ້ນະ ສຸດຍອດເນາະ ຊົມເຊີຍເນາະ ສຸດຍອດເລີຍ. ຊົນເຜົ່າມົ້ງເນາະ ເຊິ່ງວ່າຕອນນີ້ເພິ່ນກໍຈະຂຶ້ນໄປເປີດງານເນາະ ຢ່າງເປັນທາງການເລີຍນະ. ກໍຈະມີພີ່ນ້ອງເນາະ ພີ່ນ້ອງບັນດາເຜົ່ານະ ກໍມາຮ່ວມເນາະ ເປັນຈຳນວນຫຼາຍເນາະ ກໍຈະມາຈາກຕ່າງແຂວງແດ່ເນາະ ພາຍໃນແຂວງແດ່ເນາະ ຈຳນວນຫຼວງຫຼາຍເລີຍນະ ໃນມື້ນີ້ເນາະ. ສຸດຍອດເລີຍນະ. ຫາກທ່ານໃດເນາະ ບໍ່ໄດ້ມາເນາະ ກະປີໜ້າສາມາດມາໄດ້ເນາະ ເພິ່ນກະຈັດຂຶ້ນທຸກໆປີເລີຍເນາະ. ສຳລັບປີນີ້ເພິ່ນກະເລີ່ມຕັ້ງແຕ່ວັນທີ 15 ຫາ 19 ເນາະ ເດືອນ 1 2026 ເນາະ. ສຳລັບມື້ນີ້ຈະເປັນມື້ເປີດງານເປັນທາງການເນາະ ເປັນມື້ວັນທີ 17 ເນາະ ມື້ນີ້ເນາະ. ອັນນີ້ເຫັນມີຫຼາຍໆຊົນເຜົ່າ ມັນກະຈະໃສ່ຊຸດທີ່ເປັນເອກະລັກນະ ງົດງາມເລີຍເນາະ. ອັນນີ້ກະຈະເປັນນາງງາມເນາະ ນາງງາມເຜົ່າກຶມມຸ ເພິ່ນກະມາຮ່ວມເປີດງານໃນມື້ນີ້ເນາະ ມາສ້າງສີສັນຄວາມງົດງາມນະ ສະແດງໃຫ້ເຫັນຄວາມງົດງາມເນາະ ແລະ ເປັນເອກະລັກ ເພາະວ່າການນຸ່ງຖືເນາະ ທີ່ມີເອກະລັກເນາະ. ນີ້ນະ ກະມີຜູ້ຄົນເນາະ ເຂົ້າຮ່ວມເປັນຈຳນວນຫຼາຍແລ້ວນະ ໃນມື້ນີ້ເນາະ. ໃນງານນີ້ເນາະ ເພິ່ນກະຈະມີບູດວາງສະແດງເນາະ ສິນຄ້າຜະລິດຕະພັນພາຍໃນ. ມັນກະຈະມີການສະແດງເນາະ ສະແດງສິລະປະບັນດາເຜົ່າເນາະ ຈັກໜ້ອຍນີ້ເນາະ ຫຼັງຈາກທີ່ວ່າເປີດງານ. ທ່ຽວແຂວງອຸດົມໄຊ ໄປຊົມທຳມະຊາດ. ຮັກທີ່ກວ້າງໃຫຍ່ ພູຜາປ່າໄມ້ ສາຍນ້ຳພູເຂົາ ເປັນຈຸດໃຈກາງ ເສັ້ນທາງພາກເໜືອຂອງລາວ ມີທາງລົດໄຟຈີນລາວ ຄົນເຂົາເວົ້າວ່າເປັນໃຈກາງພາກເໜືອ. ມີ 12 ເຜົ່າທີ່ໂຮມເຕົ້າຢູ່ຮ່ວມກັນມາ ລາວເໜືອ ຍາງ ໄຕ ມົ້ງ ແລະ ອາຄາ ກຶມມຸ ລືເມດ ອິວມຽນ ບິດຮອດພູນ້ອຍ ດຳລົງຊີວິດຮ່ວມກັນ ຕັ້ງຖິ່ນຖານ ຢູ່ເທິງທົ່ງພຽງພູດອຍ ໄດ້ຫຼາຍຮ້ອຍປີຜ່ານມາ ສາມັກຄີ ມີຄວາມສະໝານປອງດອງ. ອຸດົມໄຊ ຫຼືໃກ້ເມືອງວຽງສະເໝ ງາມແທ້ເດ ທະເລພູເຂົາ ຊົນເຜົ່າຄວາມສາມັກຄີ ມີວັດທະນະທຳອັນດີງາມ ມີປະເພ